Xin chào, tôi tên là Billy. Báilame como si fuera la última vez y enséñame ese pasito. ຊື່ບິນລີເນາະ, ຮຽນຢູ່ທີ່ປີ 3 ຢູ່ມະຫາໄລກົດໝາຍຫວຽດນາມ ແລະ ຕອນນີ້ບິນລີຢາກຈະໃຫ້ທຸກຄົນໄດ້ເຫັນມະຫາວິທະຍາໄລເປັນແນວໃດ. ມີປະມານສີ່ຢ່າງ, ອັນໜຶ່ງນີ້ແມ່ນກ່ຽວກັບເວລາ, ອັນທີສອງກ່ຽວກັບການນຸ່ງຖື ແລະກະຕົວທີສາມກ່ຽວກັບກິດຈະກຳຢູ່ໂຮງຮຽນເປັນແນວໃດ ແລະກະທີສີ່ເວົ້າເລື່ອງໝູ່ຫວຽດ. ຫວຽດເນາະ. ຕົວສຸດທ້າຍຢາກຮູ້ແຮງ. ຕົວສຸດທ້າຍແມ່ນຫຍັງ? ຊິເວົ້າເລື່ອງປະມານຄະແນນ. ເວລາຢູ່ຫວຽດນາມ ເຂົ້າຮຽນຢູ່ມະຫາໄລຫວຽດນາມ ຕອນແຕ່ກີ້ນີ້ແມ່ນ 7 ໂມງ 15 ແລ້ວກະຕອນແລງ 1 ໂມງ 30. ຕອນນີ້ໄດ້ປ່ຽນ ໂຊກດີແຮງໆ ເດ້ 8 ໂມງຕອນເຊົ້າ ໂອເຄ ແລ້ວກະຕອນແລງແມ່ນ 2 ໂມງ. ເຮົາສາມາດຕື່ນສວຍໄດ້ແດ່ໜ້ອຍໜຶ່ງ ແລ້ວກະຄົນຫວຽດເຂົາແບບວ່າຕົງເວລາ ຕົງເວລາແຮງໆໄດ໋ ແບບວ່າ ຖ້າເຮົາມາຊ້າແຕ່ຢ່າງ ເຂົາໃຫ້ເວລາເຮົາມາຊ້າ 5 ນາທີ ແລ້ວເຂົາຊິດຽມຢັນ ແບບວ່າໝາຍຂາດຫັ້ນນະ ຖ້າວ່າເຮົາມາຊ້າໝາຍຂາດ. ສ່ວນຫຼາຍຄົນລາວມາຮຽນນີ້ກໍແມ່ນຫວັງແບບວ່າດຽມຢັນແຫຼະ ບາງເທື່ອກໍລັກເມືອ ບໍ່ແມ່ນ ບໍ່ດີ. ຄືບໍ່ເວົ້າແນວນັ້ນ? ຕົວທີສອງແມ່ນເລື່ອງກິດຈະກຳ. ເລື່ອງກິດຈະກຳແບບຄັກໄດ໋ ຢູ່ນີ້ນີ້ແບບມີຫຼາຍຢ່າງເຮັດແຮງ ບໍ່ວ່າຈະເປັນເລື່ອງກິລາ, ຮ້ອງເພງ, ຟ້ອນ ຄົນລາວເຮົາກໍໄດ້ເຂົ້າຮ່ວມໝົດເລີຍ. ຢູ່ໂຮງຮຽນເຮົາມີທັງເດີ່ນບາສເກັດບອລ, ເດີ່ນເທັນນິດ, ເດີ່ນວໍເລບອລ, ຟຸດບອລ ໂອ້ຍ ຫຼາຍ. ທີ່ບ້ານນີ້ ບິນລີກໍໄດ້ລອງໄປຄັດເຂົ້າທີມແລ້ວ ແລ້ວກໍຕິດ. ບິນລີຫັ້ນນະ ບໍ່ຄ່ອນຂ້າງທີ່ຈະແບບວ່າ ເປັນຫຍັງ? ບິນລີເກັ່ງເກີນໄປ. ບໍ່ແມ່ນ ບໍ່ແມ່ນເກັ່ງເກີນໄປ ໄປບອກໂຄ້ດວ່າ ໂຄ້ດນີ້ເຮົາຄວນເຮັດອັນນີ້ອັນນີ້ເດີ ເພື່ອເອົາຊະນະ ເພາະວ່າບິນລີເຫັນແຕ່ລະປີເຂົາແຂ່ງຫັ້ນ ແບບວ່າເສຍຫັ້ນນະ. ບິນລີກໍເລີຍໄປແນະນຳໃຫ້ໂຄ້ດ ແລ້ວບັດນີ້ໂຄ້ດເຂົາເປັນຜູ້ໃຫຍ່ ເຂົາກໍອາດຊິບໍ່ມັກ ບໍ່ມັກ ແລ້ວເຂົາກໍບໍ່ໃຫ້ລົງເປັນຕົວຈິງ ກໍເລີຍບໍ່ຢາກລົງ ແລ້ວກໍບໍ່ຫຼິ້ນ ແລ້ວຈັ່ງໃດກໍອອກ ແລ້ວກໍມາເຂົ້າຮ່ວມຮ້ອງເພງ ມີຮູບແລ້ວຈະໃຫ້ເບິ່ງ. ໂອເຄ. ເປັນແນວໃດ? ການນຸ່ງຖືຢູ່ຫວຽດຄັກ. ເປັນແນວໃດ? ເຮົາສາມາດນຸ່ງແບບວ່າ ໃຫ້ເບິ່ງ ເບິ່ງ ນຸ່ງຫຍັງກໍໄດ້. ສະປອມາຮຽນໄດ້ບໍ່? ໂນ ແຕ່ວ່າຄືຢູ່ລາວຫັ້ນກະ ບາງເທື່ອກະຄິດຮອດໄດ້ ແບບວ່າຢູ່ລາວເຂົາແບບວ່າ ເຂົາໃສ່ເປັນສູດເປັນຫຍັງຫັ້ນ ແມ່ນນະ ແບບເສື້ອຂາວ ແລ້ວກະແບບສູດ ຄືສູດ ແຕ່ວ່າມີຢູນິຟອມເປັນຂອງຕົວເອງຫັ້ນນະ. ແມ່ນ ຢູ່ມະຫາໄລ ມັນເก๋ດີ ແບບຖ່າຍຮູບຫຍັງກໍດູດີ. ເຮົາສາມາດແບບວ່ານຸ່ງໄດ້ ບາງເທື່ອທິດໜຶ່ງບໍ່ຕົກເຄື່ອງກໍນຸ່ງໄປເລີຍ ກໍບໍ່ຈັກຫັ້ນນະ. ຕອນນີ້ເຮົາຕ້ອງເລືອກ ຢ້ານນຸ່ງເຄື່ອງຊ້ຳກັນຫຍັງຫັ້ນນະ ຕ້ອງປ່ຽນ ປ່ຽນ ປ່ຽນຕະຫຼອດ. ແຕ່ວ່າບິນລີປົກກະຕິແລ້ວ ສົມມຸດໃສ່ຊຸດຂາວ ບິນລີກໍບໍ່ເຄີຍຕົກເລີຍແມ່ນບໍ່? ບໍ່ ບໍ່ດອກ. ໝູ່ຫວຽດ ທຳອິດເຂົ້າມາຮຽນໃໝ່ໆ ເຂົາແບບວ່າຕື່ນເຕັ້ນກ່ຽວກັບຄົນລາວແຮງ. ຕອນຄັ້ງແລກແບບວ່າຄົນຫວຽດເຫັນອັນນັ້ນ ເຫັນຄົນລາວຫັ້ນນະ ເຂົາຕື່ນເຕັ້ນແຮງແບບ ໂອ້ ຄົນລາວ ຄົນລາວ ດີໃຈ ຊ່ວຍເຫຼືອ ສ້າງສິ່ງທຸກຢ່າງ ສ້າງນະ. ບັດຫຼັງຈາກຫຼາຍໆເດືອນຜ່ານໄປ ເປັນຫຍັງຄະ? ເປັນຫຍັງ? ມັນແບບ ບໍ່ຢາກເວົ້າກັນແລ້ວ. ແລ້ວກະມີຫຍັງອີກບໍ່ຊິຢາກຮູ້? ປ້າຢາກຮູ້ເລື່ອງກ່ຽວກັບຄະແນນຫັ້ນນະ ເພາະວ່າເຮົາຮຽນເຮົາກໍຢາກໄດ້ຄະແນນແມ່ນບໍ່? ກ່ຽວກັບຄະແນນ. ແມ່ນ. ໂຕນີ້ ຕິກຕອກ ຕິກຕອກ ໝູ່ເພື່ອນຫຼາຍຄົນເນາະ ແບບວ່າເສັງກະ ທຸກຄົນກໍຕ້ອງມີ D ມີ F ປົກກະຕິຫັ້ນແຫຼະເນາະ. ແມ່ນ ຮຽນຢູ່ຫວຽດນາມກໍຕ້ອງເຈີເປັນເລື່ອງທຳມະດາ. ແມ່ນ ບໍ່ໄດ້ກໍຢາກຮູ້ເລີຍ ແຕ່ວ່າບິນລີນີ້ບໍ່ທຳມະດາ ເພາະວ່າ ເປັນຫຍັງ? ຜ່ານໝົດ. ບິນລີບໍ່ເຄີຍຕົກຈ້າ ຄະແນນ A B A B. ຍັງບໍ່ເຄີຍແບບໄດ້ D ໄດ້ F ນຳໝູ່ C ກໍເຄີຍມີຢູ່. ໂອ້ຍ ເລີດ. ແລ້ວເຄັດລັບວ່າເຮັດແນວໃດ ບິນລີຊິມາບອກນຳຫຼັງ. ແລ້ວກໍຕອນນີ້ບິນລີຢາກໄປສຳພາດໝູ່ຢູ່ໃນຫ້ອງ ເປັນແນວໃດວ່າການຮຽນມີຂໍ້ສະດວກ ຂໍ້ ຂໍ້ຫຍຸ້ງຍາກ ແນວໃດ ຂໍ້ດີຂໍ້ເສຍແນວໃດ ຊີວິດ ຂອງຄົນຢູ່ຕ່າງປະເທດມັນຊິເປັນແນວໃດ. ໄປຕາມບິນລີມາ. ໂອເຄ. ນີ້ແມ່ນໝູ່ຫວຽດຂອງບິນລີເອງເນາະ ມັນມັກເວົ້າພາສາອັງກິດຫຼີນັ້ນ ມັນມັກຮຽນພາສາອັງກິດ. ມາເບິ່ງສຳນຽງ ອັນຄົນຫວຽດເຂົາ. What's up ທ່ານກົງ? ມັນຊື່ທ່ານກົງ. Where are you going? I am going cải thiện. Oh my god. ສະບາຍດີຈຽງ. ຢ່າຟ້າວຕິ. ເອົາໃໝ່ ເອົາໃໝ່. ຈຽງ ຮຽນຢູ່ຫວຽດນາມມີຂໍ້ດີຂໍ້ເສຍແນວໃດ? ກໍຟ້າວຕິ ກໍຟ້າວ. ສະບາຍດີຈຽງ. ສະບາຍດີບິນລີ. ຈຽງ ຮຽນຢູ່ຫວຽດນາມມີຂໍ້ດີຂໍ້ເສຍແນວໃດ? ຂໍ້ດີຂອງເຮົາກໍຄືໜຶ່ງ ເຮົາໄດ້ພາສາ ໄດ້ຮຽນຮູ້ສິ່ງໃໝ່ໆຫຼາຍຢ່າງ. ມ່ວນ ມ່ວນບໍ່? ນີ້ແມ່ນໂຊເຊເນາະ ຢູ່ແຂວງອັດຕະປືດຽວກັນກັບບິນລີເດ້. ຮຽນຢູ່ຫວຽດນາມເປັນຈັ່ງໃດແດ່? ມ່ວນຫຼາຍ. What's up ແນວມີ ນີ້ແມ່ນໝູ່ຫວຽດ ຜູ້ສາວຫວຽດ ອ້າຍເອີ້ນມຽນ. ຢາກຖາມເອື້ອຍແບະ ຄົນງາມ ເອື້ອຍແບະ ເຈົ້າມັກສັງທີ່ສຸດໃນໂຮງຮຽນນີ້? ຂ້ອຍມັກໂຮງຮຽນງາມ. ເປັນຫຍັງ? ຫຍັງອີກ? ຜູ້ຍິງກໍງາມ ຜູ້ຊາຍກໍຫຼໍ່. ວ້າວ ຈະປີ້ງຜູ້ໃດໄດ້ນີ້? ຫຼາຍ. ໂອ້ ເຊີເຄລຍຄັບຜົມ. ແລະຕອນນີ້ບິລລີກະຮອດຫໍແລ້ວ ຫຼັງຈາກໄປໂຮງຮຽນມາ ໂອ້ ຮຽນເບິດມື້ ເມື່ອຍ. ເປັນຈັ່ງໃດທຸກຄົນ ເລື່ອງກ່ຽວກັບມະຫາວິທະຍາໄລຢູ່ຫວຽດນາມ ມັນກະຈະແຕກຕ່າງກັບລາວໜ້ອຍໜຶ່ງ ແລະທຸກຄົນຖ້າວ່າຢາກຮູ້ກ່ຽວກັບເລື່ອງຫຍັງອີກ ກ່ຽວກັບການສຶກສາຢູ່ປະເທດຫວຽດນາມ ສາມາດຄອມເມັນລົງລຸ່ມນີ້ເລີຍ ແລະບິລລີຈະຫາເວລາມາເຮັດຄລິບໃຫ້ທຸກຄົນ ແລະກະບອກວິທີການຕ່າງໆ ກ່ຽວກັບການສຶກສາຮ່ຳຮຽນ ທຸກຢ່າງຢູ່ໃນປະເທດຫວຽດນາມທີ່ບິລລີຮູ້ຈັກ. ສຳລັບມື້ນີ້ຂໍລາກ່ອນ ບາຍບາຍ ແລະເຈີກັນໃໝ່. ກົດໄລກົດແຊເດີ້.